ອັນນີ້ຊື່ຫຍັງ? ຊື່ສອນ. ຊື່ສອນ. ເອົາລູກ ຍັງຮຽນຢູ່ ເອົາຈະມາຕັກນ້ຳ ນ້ຳກິນນີ້ບໍ່? ໂອ້ ເອົາເມືອເຮືອນພຸ້ນ. ນັ້ນຄືຈຸດສຸມຈຽງຕູບພີ່ນ້ອງເນາະ ເຫັນທົ່ງໄຮ່ທົ່ງນາຂຽວໆນະ ແມ່ນໄດ໋ຫະ. ເສັ້ນທາງທີ່ບ່າວໂນດມານີ້ເປັນເສັ້ນທາງໂຮຈິມິນພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ເຂົາເຈົ້າກະປັບປ່ຽນໝົດແລ້ວເນາະ ເຂົາແປງໝົດແລ້ວພີ່ນ້ອງ. ແຕ່ກ່ອນນີ້ເສັ້ນທາງຈະເປັນເສັ້ນທາງນ້ອຍໆໜຶ່ງໄດ໋ພີ່ນ້ອງເນາະ ດຽວນີ້ເຂົາເຈົ້າກຣີດເປັນເສັ້ນທາງໃຫຍ່ ກະຖືວ່າອາດຈະບໍ່ສະດວກສຳລັບຄົນໃນເມືອງນະ ແຕ່ວ່າຄົນໃນເຂດນີ້ກະການໄປການມາເຂົາກະຖືວ່າເປັນເສັ້ນທາງທີ່ວ່າສະດວກຂຶ້ນກວ່າເກົ່າພີ່ນ້ອງເອີຍເນາະ. ພຸ້ນ ທາງມັນຕ້ອງຂຶ້ນພູ ຂຶ້ນພູຕົວພຸ້ນພີ່ນ້ອງເນາະ ຫັກສອກ. ໂອ້ ມາແຕ່ຊິເລີ. ສຳບາຍດີ ມາແຕ່ໃສ? ໂອ້ ຍ່າງມາບໍ່ນີ້? ໄປຢູ່ບ້ານລັກ. ໂອ້ ເມື່ອຍເອີຍ ເມື່ອຍ. ຫຼາຍຄົນແທ້ ຊິເມືອສົ່ງກໍເມືອບໍ່ໄດ້ເດ້ນີ້. ເພິ່ນຍ່າງມາແຕ່ບ້ານນາ ມາແຕ່ງານລະປືບຫັ້ນບໍ່? ລະປືບ ນ້ອງທີ່ເຊົາແຕ່ລະປືບ ໄປຫຼິ້ນຢູ່ເຮືອນພໍ່ແມ່. ໂອ້ ໄປຫຼິ້ນຢູ່ເຮືອນພໍ່ແມ່. ມາແຕ່ບ້ານນາ. ໄກເຕີບພີ່ນ້ອງ ປະມານເກືອບ 10 ກິໂລ ເພິ່ນຍ່າງມາ ຍ່າງມາແຕ່ເຊົ້າພຸ້ນບໍ່? ເອົາ ຈ່າແກ້ວ ເອົາລູກມາ ຈ່າແກ້ວມາ ຈ່າແກ້ວ ຈ່າແກ້ວ ໄອ້ໄກ່ໄດ້ນີ້ ເປາະ ອັນເອົາໄກ່ ເປາະມາໄໝ. ໂອ້ ກະມູນນີ້ບໍ່ກິນຈ່າແກ້ວເນາະ. ຜູ້ສາວ ຜູ້ສາວນີ້ອາຍແລ້ວ ຜູ້ສາວ ແຕ່ລູກໆຫຼານໆນີ້. ຊື່ຫຍັງ? ເຈົ້ານະຊື່ຫຍັງ? ຊື່ນ້ຳ. ເອົ້າ ຂອບໃຈກັນລູກ ຂອບໃຈກັນໄວ້ ນົບນຳ. ນົບເອົາລູກ ນົບເອົາ ຮຽນນົບ. ເຢ້ຽມ. ເອົາ ຈັບເອົາ ຈັບເອົາລູກ. ຜູ້ນີ້ຊື່ຫຍັງ? ຊື່ຕາມ. ອັນນີ້ຊື່ຕາມ ໃຫ້ຜູ້ນີ້ກ່ອນ ຊື່ຕາມບໍ່ຜູ້ນີ້? ເອົາ ນົບເອົາລູກ ຂອບໃຈໄວ້. ເອົາ ຈັບເອົາ. ອັນນີ້ຊື່ຫຍັງ? ຊື່ສອນ. ຊື່ສອນ. ເອົາລູກ ຍັງຮຽນຢູ່ບໍ່? ໄປໂຮງຮຽນ. ໂດຍ ໂດຍ ໂດຍ. ເອົາ ເອົາ ເປາະ ເປາະ ໂດຍ ໂດຍ. ເຮົາກະເດີນທາງຕໍ່ພີ່ນ້ອງເນາະ. ນີ້ແຫຼະ ຄົນໃນຊົນນະບົດພີ່ນ້ອງເອີຍເນາະ ໄປໄຮ່ໄປສວນຕ່າງໆ ເຂົາກໍຍ່າງໄປ. ອັນນີ້ມາແຕ່ບ້ານນາ ບ້ານນາຢູ່ອັນນ່າ ພະບັງພຸ້ນເດ້ພີ່ນ້ອງເອີຍເນາະ. ບ້ານນານີ້ຖືວ່າໄກຈາກນີ້ເຕີບໄດ໋ ເກືອບເປັນ 10 ກິໂລພຸ້ນນະພີ່ນ້ອງ. ເພິ່ນຍ່າງມາ ໄປຫຼິ້ນເຮືອນພໍ່ແມ່ ໄປກັບລູກກັບຫຼານ ຍ່າງມາແຕ່ເຊົ້າ ມາບ້ານຕາຫຼວະນີ້ນະ. ເອົາ ຄືເຫັນເສັ້ນທາງພີ່ນ້ອງ ພຸ້ນ ເສັ້ນທາງຂຶ້ນໄປພຸ້ນ ບໍ່ໄດ້ງ່າຍນະ. ແຕ່ວ່າຖືກຊ່ວງຝົນນີ້ກໍຢາກຍາກແດ່ພີ່ນ້ອງເອີຍ. ຖ້າວ່າມາທາງເຂດນີ້ ຖ້າຖືກຊ່ວງຝົນ ບ່າວໂນດວ່າຄິດວ່າຍາກແນ່ນອນເນາະ. ແຕ່ວ່າບ່າວໂນດມາຖືກມື້ມັນແດ່ ກໍເລີຍວ່າ ເອົ້າ ເປັນຖືກມື້ທີ່ວ່າບັນຍາກາດດີພີ່ນ້ອງເນາະ. ໂອ້ຍ ວິວທິວທັດທຳມະຊາດພີ່ນ້ອງເອີຍ. ໂອ້ ເອົາ ດຽວບ່າວໂນດຖ່າຍວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກ່ອນເນາະ. ອັນນີ້ຄືວິວທິວທັດທຳມະຊາດຢູ່ໃນເຂດຈຸດສຸມຈຽງຕູບພີ່ນ້ອງ. ຂຶ້ນໄປເບິ່ງທາງເທິງພຸ້ນໄດ໋. ປາດໂທ້ ບັກງາມໆເລີຍ. ໂອ້ ນັ້ນຄືຈຸດສຸມຈຽງຕູບພີ່ນ້ອງເນາະ. ເຫັນທົ່ງໄຮ່ທົ່ງນາຂຽວໆນະ ແມ່ນໄດ໋ຫະເນາະ. ນີ້ ອັນນີ້ຄືສາຍນ້ຳເຊບັງຫຽງ. ສາຍນ້ຳເຊບັງຫຽງນີ້ແມ່ນຈຸດເລີ່ມຕົ້ນນີ້ແມ່ນມາຈາກປະເທດຫວຽດນາມນະ ໄຫຼມາໃສ່ລາວ ແລ້ວກໍໄຫຼໄປໃສ່ເມືອງເຊໂປນ ແຂວງສະຫວັນນະເຂດ ແລ້ວກໍໄຫຼອອກແມ່ນ້ຳຂອງພີ່ນ້ອງເອີຍເນາະ. ນີ້ຄືສາຍເຊບັງຫຽງ ນີ້ເຫັນບໍ່? ສາຍນ້ຳຢູ່ທາງນີ້ພັດບໍ່ໄດ້ຂຸ້ນ ບໍ່ໄດ້ເລິກເດ້ພີ່ນ້ອງ. ແມ່ນ້ຳນີ້ຢາກຄືກັບແມ່ນ້ຳຊອງນະ ຢູ່ທີ່ເມືອງວັງວຽງພີ່ນ້ອງ ຢາກຄ້າຍໆກັນເນາະ. ສາຍນ້ຳຢູ່ທາງນີ້ນະ ຢາກຄ້າຍໆກັນ ເຫັນບໍ່? ຖ້າວ່າຖືກຊ່ວງຝົນ ນ້ຳຈະຂຶ້ນສູງ ແຕ່ວ່າຈະໄຫຼໄວ ແລ້ວກະຖ້ວມເຮືອນຊາວບ້ານໜ້ອຍໜຶ່ງເນາະ ໄປໄວມາໄວພີ່ນ້ອງ ນ້ຳຢູ່ທາງເຂດນີ້. ທາງເຂດນີ້ນີ້ບໍ່ມີໄຮ່ບໍ່ມີນານະ ຖ້າວ່າຖືກຊ່ວງຝົນ ຖ້າວ່າຊ່ວງແລ້ງແບບຊີ້ນີ້ ເຂົາຈະເຮັດນາໃສ່ ກໍຄືເຫັນພີ່ນ້ອງເອີຍເນາະ ໃນເຂດຈຸດຈຽງຕູບນີ້ຈະເປັນທົ່ງນາ ກໍຫຼາຍໄຮ່ເຕີບພີ່ນ້ອງເນາະ ກໍຖືວ່າຊາວບ້ານເຂົາກໍໄດ້ພໍໄດ້ເຂົ້ານະ ແລ້ວກໍເຂົາກໍເຮັດໄຮ່ນຳພີ່ນ້ອງເນາະ ເຮັດໄຮ່ນຳ. ພີ່ນ້ອງ ເດີນທາງຕໍ່ພີ່ນ້ອງເອີຍ ກ່ອນທີ່ເຮົາຈະໄປຮອດໝູ່ບ້ານອີກໝູ່ບ້ານໜຶ່ງ ເຮົາກໍຕ້ອງໄດ້ຜ່ານເສັ້ນທາງແບບຊີ້ແຫຼະ ເປັນເສັ້ນທາງພູເຂົາ ເລາະລຽບຕາມພູເຂົາໄປ. ເວລາທີ່ວ່າເຮົາຈະເຂົ້າມາແບບຊີ້ນີ້ ຕ້ອງກະກຽມລົດໃຫ້ດີນະ ຢາງລົດນີ້ຕ້ອງລອຍແນ່ນອນແຫຼະພີ່ນ້ອງເອີຍ. ຖ້າວ່າລົດເພບໍ່ ລົດຢາງຮົ່ວບໍ່ນີ້ ແຖວນີ້ຈະບໍ່ມີຮ້ານສ້ອມແປງລົດຄືຢູ່ໃນເມືອງນະ ໄດ້ສ້ອມແປງເອງ ກະກຽມກະແຈມາພ້ອມ. ຖ້າວ່າຖືກຊ່ວງຝົນນີ້ ໂອ້ຍ ເປັນທາງທີ່ວ່າລື່ນ ມື່ນ. ເສັ້ນທາງຂຶ້ນໄປ ຍອມຮັບວ່າຖະໜົນຫົນທາງນີ້ເຂົາເຈົ້າກໍແປງທຸກໆປີໄດ໋ພີ່ນ້ອງເນາະ. ທາງເຂດນີ້ນີ້ເປັນເຂດທີ່ວ່າດິນຖະຫຼົ່ມດິນເຈື່ອນໃນຊ່ວງລະດູຝົນນະ ແຕ່ວ່າເຂົາກໍແປງທຸກໆປີເລີຍ. ເສັ້ນທາງໄປເຮົາຊິອ້ອມໄປພຸ້ນແຫຼະພີ່ນ້ອງ. ກ່ອນທີ່ຈະຮອດໝູ່ບ້ານກໍຄືເຫັນຕ້ອງຜ່ານເສັ້ນທາງແບບຊີ້. ຢູ່ເທິງນີ້ຈະເປັນສວນແຂມເດີພີ່ນ້ອງ ນີ້ ຢູ່ເທິງນີ້ຈະເປັນສວນແຂມ ແລ້ວກໍຊິມີໄມ້ພາງ ໄມ້ພຸງນະ ຢູ່ເທິງນະ ພຸ້ນ. ສຳບາຍດີ. ສະບາຍດີ. ໄອ້ເບິ່ງແດ່ ເບິ່ງແດ່ນະ ແມ່ນຫຍັງ? ນ້ຳ. ນ້ຳ. ເອົາ ຈະມາຕັກນ້ຳ ນ້ຳກິນນີ້ບໍ່? ໂອ້ ເອົາເມືອເຮືອນພຸ້ນ. ຊິຂຶ້ນພູ ເພິ່ນຊິໄປໄຮ່ ເອົານ້ຳໄປກິນພ້ອມ. ນ້ຳເຊບັ້ງຫຽງນີ້ບໍ່? ເພິ່ນບໍ່ເຂົ້າໃຈ. ເອົາ ຕານາງຄືບໍ່ເຂົ້າໃຈເດ້. ບໍ່ເອົາຂະໜົມບໍ່? ຈ່າແກ້ວ ບໍ່ເອົາບໍ່? ບໍ່ຈ້າ ເພິ່ນວ່າບໍ່ກິນ ເພິ່ນວ່າໄດ໋. ຂຶ້ນຕັກນ້ຳໃສ່ກະບອກໄມ້ໄຜ່ ແລ້ວກໍຊິເອົາຂຶ້ນໄປພູພຸ້ນພີ່ນ້ອງເນາະ. ນີ້ເພິ່ນກຳລັງຍ່າງໄປ. ໂອ້ ເພິ່ນມາເກັບແຂມຢູ່ເທິງພຸ້ນ. ປາດໂທ້ ບໍ່ວ່າປີນຂຶ້ນໄປເລີຍພີ່ນ້ອງ. ປາດໂທ້ ພຸ້ນໃດ໋ສວນເພິ່ນພີ່ນ້ອງ ຂຶ້ນໄປເທິງພຸ້ນເນາະ. ຢູ່ເທິງພຸ້ນພີ່ນ້ອງ ສວນແຂມເພິ່ນ. ເອົ້າ ອັນນີ້ຄືວິຖີຊີວິດໄທບ້ານເຂົາເຈົ້ານະ ວິຖີຊີວິດໄທບ້ານເຂົາເຈົ້າ ທີ່ວ່າຕ້ອງໄດ້ເຮັດເປັນກິດຈະວັດປະຈຳວັນ. ເພິ່ນນີ້ເປັນລູກສາວຜູ້ໜຶ່ງທີ່ວ່າຕ້ອງຕັກນ້ຳຂຶ້ນໄປໃຫ້ແມ່ຢູ່ເທິງ. ຢູ່ເທິງນີ້ກໍເປັນສວນແຂມເຂົາພີ່ນ້ອງເນາະ ເປັນສວນແຂມ ເປັນໄຮ່ເປັນສວນເຂົາໝົດເລີຍ ທາງເທິງນີ້ແມ່ນໝົດເລີຍ. ເດີນທາງກັນຕໍ່ພີ່ນ້ອງ. ນີ້ຄືເພິ່ນມາຕັກນ້ຳຢູ່ນີ້ ນີ້ ເພິ່ນມາຕັກນ້ຳກິນພີ່ນ້ອງ. ເພິ່ນບໍ່ໄດ້ຖືຕຸກນ້ຳມາ. ທຳອິດບ່າວໂນດກໍຄິດວ່າເພິ່ນຍ່າງມາແຕ່ເຮືອນ ແທ້ເຂົາມາຕັກເອົານ້ຳຢູ່ນີ້. ນີ້ ຫວ່າງນີ້ຈະເປັນຫວ່າງນ້ຳກິນເຂົາເຈົ້າໄດ໋ ເປັນແຫຼ່ງນ້ຳທຳມະຊາດ ແຕ່ວ່າບໍ່ຮູ້ວ່າມັນຈະສະອາດຫຼືບໍ່ພີ່ນ້ອງເນາະ. ສ່ວນຫຼາຍເຂົາຕັກມາເຂົາກໍກິນເລີຍ ທາງເຂດນີ້ນີ້ເຂົາກິນເລີຍນະ ເຂົາຈະບໍ່ໄດ້ຕົ້ມ. ສ່ວນນ້ອຍຈະຕົ້ມພີ່ນ້ອງ. ພຸ້ນ ທາງຂຶ້ນພູທີ່ວ່າເພິ່ນຂຶ້ນໄປນະ ເປັນສວນແຂມທັງໝົດເລີຍ. ລາຍຮັບປີໜຶ່ງກໍຖືວ່າໄດ້ຫຼາຍເຕີບຢູ່ພີ່ນ້ອງ ໄດ້ຫຼາຍເຕີບຢູ່ ຕາມລະດູການຄືເຫັນນີ້ແຫຼະ. ຖ້າວ່າບໍ່ເຮັດກໍບໍ່ໄດ້ເງິນໃດ໋ ທາງເຂດນີ້ນີ້ ຕ້ອງໄດ້ເຮັດສວນເຮັດໄຮ່ພີ່ນ້ອງ ປູກມັນ ປູກແຂມ ປູກກ້ວຍນະ ຂາຍອອກຫວຽດນາມ. ສິນຄ້າຕ່າງໆທີ່ວ່າເຂົາຂາຍນີ້ກໍບໍ່ໄດ້ລຳບາກພີ່ນ້ອງ ບໍ່ຕ້ອງໄປຫາຕະຫຼາດ ຕະຫຼາດມາຫາຮອດເຮືອນ ຕະຫຼາດມາຮອດເຮືອນເລີຍ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍ. ສັ້ນທາງນີ້ຍັງຍາວໄກຫຼາຍ ກ່ອນທີ່ຈະຮອດຕົວເມືອງເນາະ. ມາໂນຈະຄ່ອຍໆພະຍາຍາມຖ່າຍບັນຍາກາດໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂອ້ ເປັນເສັ້ນທາງເຫວນະ ລົງໄປນີ້ກໍເປັນເຫວແລ້ວນະ. ໂອ້ ທຸກໆປີເຂົາເຈົ້າຕ້ອງໄດ້ເຮັດຖະໜົນໃໝ່ຕະຫຼອດພີ່ນ້ອງ ເພາະວ່າດິນມັນຈະເຈື່ອນຖະຫຼົ່ມນີ້. ອັນນີ້ຄືຍາມຝົນແຫຼະ ດິນຈະເຈື່ອນຖະຫຼົ່ມລົງມາ ເຮັດໃຫ້ທາງນີ້ເຈື່ອນ ເຫັນບໍ່? ທາງນີ້ມັນແຕກແລ້ວພີ່ນ້ອງ. ມາໂນດວ່າປີໜ້ານີ້ອາດຈະຖະຫຼົ່ມອີກເລີຍເນາະ ເປັນຮ່ອງໄວ້ແຫຼະ. ແມ່ນເລີຍນີ້ ຄືຢຳ. ໂອ້ຍ ທຳມະຊາດຍັງແບບເກືອບ 100% ພຸ້ນນະພີ່ນ້ອງ. ສັດປ່າໄກ່ປ່າຍັງຫຼາຍເດ້ ຢູ່ທາງເຂດນີ້ຍັງຫຼາຍ ໄກ່ປ່າຍັງຫຼາຍ ແຕ່ວ່າໝູປ່ານີ້ບໍ່ໂນດບໍ່ຮູ້ຄືກັນວ່າມີຫຼືບໍ່ເນາະ. ແຕ່ວ່າໄກ່ປ່າກະເລັນກະລອກນີ້ຍັງຫຼາຍພີ່ນ້ອງ. ຊາວບ້ານເຂົາເຈົ້າກໍຫາຢູ່ຫາກິນແບບຊີ້ແຫຼະເນາະ ຕາມທຳມະຊາດແບບຊີ້ນະ ກໍຖືວ່າເພິ່ງພາທຳມະຊາດເກືອບ 100% ການຫາຢູ່ຫາກິນເຂົາ. ແຕ່ເມື່ອກ່ອນນີ້ແຮ່ງຈະອຸດົມສົມບູນກວ່ານີ້ເນາະ ຕອນຄົນມາຢູ່ບໍ່ຫຼາຍນີ້ພີ່ນ້ອງເອີຍ ໄກ່ປ່າຄືຊິຍ່າງເຕັມໃນຫົນທາງແຫຼະ ບໍ່ໂນດຄິດວ່າ ປະມານຄືກັບໄກ່ລ້ຽງພຸ້ນແຫຼະພີ່ນ້ອງເອີຍ. ຈຸດນີ້ເປັນຈຸດສູງສຸດແຫຼະພີ່ນ້ອງ ຕາມເສັ້ນທາງທີ່ຈະໄປຈຸດສຸມຈຽງຕູບເນາະ ເປັນຈຸດທີ່ວ່າເຮົາເຫັນທັງແມ່ນ້ຳທັງພູເຂົາພີ່ນ້ອງເອີຍ 360 ອົງສາ. ນີ້ເສັ້ນທາງລົງໄປກໍເສັ້ນທາງໄປຕາມພູເຂົາແບບຊີ້ ກໍເຊື່ອມໄປພຸ້ນພີ່ນ້ອງເອີຍເນາະ ເປັນເສັ້ນທາງອີກເສັ້ນທາງໜຶ່ງ ເຊື່ອມຕໍ່ໃສ່ກັນນະ. ມຸມ 360 ອົງສາກໍຄືພູເຂົາທັງໝົດເລີຍ. ທາງພຸ້ນກໍຄືແມ່ນ້ຳເຊບັ້ງຫຽງ ທີ່ໄຫຼມາໃສ່ບ້ານສົບຣູນະ. ທາງໜ້າລົງໄປນີ້ຈະເປັນແມ່ນ້ຳສົບຣູ ໄຫຼກັບໃສ່ແມ່ນ້ຳເຊບັ້ງຫຽງພີ່ນ້ອງເອີຍເນາະ. ຈະມີສອງສາຍນ້ຳນະ ຢູ່ທາງເຂດນັ້ນ ແລະ ໝູ່ບ້ານຢູ່ທາງນັ້ນນະ ເຂົາຈະຮ້ອງວ່າໝູ່ບ້ານສົບຣູເດີ. ເອົາ ດຽວບ່າວໂນດຈະໄປຖ່າຍທຳວິຖີຊີວິດຊາວບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງເນາະ. ພູເຂົາ 360 ອົງສາ ຢູ່ຫວ່າງນີ້ເປັນຫວ່າງທີ່ວ່າງາມພີ່ນ້ອງ ງາມໄປອີກແບບໜຶ່ງ.